ອນນີ້ກໍຄ່ຳແລ້ວເນາະ ຂ້ອຍກໍເຮັດຜູ້ດຽວໝົດມື້ກໍໄດ້ສ່ຳນີ້ແຫຼະ ໄດ້ກໍ່ແຖວທີສອງຂອງດິນຂ້ອຍນີ້. ອາທິດແລ້ວຫັ້ນຂ້ອຍກໍ່ໄດ້ແຖວທີໜຶ່ງ ຮອດປະມານບ່ອນຕີນຂ້ອຍນີ້ແຫຼະ. ມາອາທິດນີ້ຂ້ອຍກໍມາເບິ່ງກໍ່ອີກຕື່ມ. ມັນຊ້າເພາະອັນຕຽມອັນນ່າແລ້ວທີ່ຈະກໍ່ນີ້ ແລ້ວກະປັບໜ້າດິນໃຫ້ມັນພຽງກັນກັບໂຕນີ້ນີ້ ມັນກະເລີຍຊ້າ ໄດ້ໄປຂົນດິນມາຢູ່ທາງນອກພຸ້ນອີກ ປະມານເຈັດລໍ້ນີ້ແຫຼະ. ບໍ່ເຄີຍເຮັດວຽກກໍ່ສ້າງ ມາເຮັດມືໃໝ່ມັນກະຊ້າ ແລ້ວກະເມື່ອຍແລ້ວເນາະ. ມື້ນີ້ນີ້ກະໄດ້ສ່ຳນີ້ແຫຼະ ແຖວທີໜຶ່ງອັນຂອງເບື້ອງດິນຂ້ອຍກະກໍ່ຈຳເບື້ອງນັ້ນລຽບຮ້ອຍແລ້ວ ກຳລັງກໍ່ແຖວທີສອງ. ແຖວທີສອງກະກໍ່ຮອດແຕ່ສ່ຳນີ້ໄວ້ກ່ອນ ເພາະວ່າບັນຍາກາດມັນຄ່ຳກ່ອນລະ. ຖ້າມັນມືດຊ້ານີ້ກະພໍເຮັດອີກຕື່ມໄດ້ໜ້ອຍໜຶ່ງ. ອັນນີ້ຂ້ອຍກະວາງດິນບລັອກເປັນແລວກະໄວ້ຊື່ ວ່າແຖວທີສອງມັນຊິພຽງກັນບໍ່. ຄິດວ່າມື້ວັນທີ 2 ທັນວາ ຄັນໄດ້ພັກວຽກກະຊິໄດ້ມາຊ້ຳຕໍ່ ຄັນບໍ່ໄດ້ພັກກະເປັນມື້ວັນອາທິດເນາະ. ຍັງຈະເຫຼືອເວລາດົນຢູ່ ກໍ່ແລ້ວຍັງຊິໂບກອີກ. ຕອນນີ້ນີ້ກະຊິມືດເຂົ້າມາລະ ມາຖ່າຍໄວ້ເບິ່ງເນາະ ໄດ້ປະມານສ່ຳນີ້ແຫຼະມື້ນີ້. ຄອງລະບາຍນ້ຳ ກັນດິນເຈື່ອນ. ຄັນບໍ່ກໍ່ນີ້ ພໍດີຮົ້ວຂ້ອຍນີ້ກັບດິນຢູ່ເບື້ອງນີ້ພັງອອກໝົດທັງສອງຟາກທາງເລີຍແຫຼະ. ຄັນຊິຊື້ທໍ່ມາໃສ່ ທໍ່ໜຶ່ງຂ້ອຍໄລ່ ຂ້ອຍໄປຖາມເຂົາເຈົ້າກໍລາຄາ 180,000 ເນາະ ຕໍ່ທໍ່ໜຶ່ງ. ດິນຂ້ອຍຍາວ 20 ແມັດ ທໍ່ຍາວແມັດໜຶ່ງ ໜ້າກວ້າງ 30 ເຊັນ. ຖ້າຊື້ທໍ່ມາໃສ່ກໍທໍ່ໜຶ່ງ 180,000 ຊື້ປະມານ 18 ທໍ່ ຫຼື 19 ທໍ່ນີ້ລະ. ທໍ່ໜ້າຈະຍາວປະມານ ຍາວແມັດໜຶ່ງ ໜ້າຈະໄດ້ 18 ຫຼື 19 ທໍ່ນີ້ແຫຼະ. ຕົກເປັນເງິນກໍຫຼາຍເຕີບ. ຂ້ອຍກໍເລີຍໄດ້ໄປເຮັດດິນບລັອກມາໄວ້ກໍ່. ດິນບລັອກພວກນີ້ກໍຂ້ອຍເຮັດເອງ ກອງມາໄວ້ມາເຍາະມາຍະແຖວນີ້ແຫຼະ. ດຽວມື້ນີ້ກໍຊິຕຽມກັບລະ ຊິຖ່າຍໄວ້ເບິ່ງປະມານນີ້. ມື້ຄືນນີ້ຂ້ອຍກໍມານອນຢູ່ນີ້ຕອນແລງ ອາກາດໂຄດເຢັນເລີຍ. ຫົ່ມຜ້າຫົ່ມສາມຜືນຈຶ່ງພໍນອນໄດ້ ແຕ່ກໍບໍ່ເຖິງກັບວ່າອຸ່ນເອົາແທ້ວ່າ ກໍຍັງເຢັນໆຢູ່. ດຽວຕອນນີ້ຂ້ອຍກໍຊິເກັບກູ້ສາຍຢາງ ແລ້ວກໍຊິຕັນນີ້ ແລ້ວກໍຊິເມືອລະ. ມີແຕ່ປະມານສ່ຳນີ້ລະ ມີແຕ່ຖ້າເບິ່ງວັນທີ 2 ບໍ່ຊັ້ນກໍອາທິດໜ້າ.